ບ່າວບາງຊິພາມາເບິ່ງເນາະ. ຕອນນີ້ກໍຄືເພິ່ນຕຽມງານດອງ ເພິ່ນຊິຈັດງານດອງລູກສາວເພິ່ນ ເພິ່ນກໍມີໝູນ້ອຍແດ່ ເພິ່ນຊິຂ້າໃນມື້ທີ່ງານດອງຫັ້ນນະ ພໍ່ແມ່ພີ່ນ້ອງ ແລ້ວກໍມີງົວແດ່ເນາະ ກໍເພິ່ນກະກຽມໄວ້ເນາະ. ໃຜທີ່ເຮົາມາເບິ່ງຄລິບວິດີໂອນີ້ແລ້ວກໍຄອມເມັນມາໄດ້ເນາະ ຢູ່ປະເທດໄທມີການຂ້າງົວຂ້າໝູບໍ່ ຫຼືວ່າໝົດຍຸກນັ້ນແລ້ວເນາະ ເພິ່ນຊື້ຊີ້ນຕະຫຼາດໝົດບໍ່? ເພາະວ່າຢູ່ປະເທດລາວນີ້ ຍັງພາກັນຊື້ຊີ້ນໝູບໍ່ ແລ້ວກະບາງທີເຂົາກໍມີໝູກໍເອົາໝູມາທຸກຄົນເນາະ. ອັນງົວທີ່ເຮົາຈອດໄວ້ເຫັນຢູ່ຫັ້ນ ກໍຄືງົວທີ່ເຂົາຈະໄດ້ຊຳແຫຼະໃນມື້ນັ້ນນັ້ນແຫຼະທຸກຄົນເນາະ ກໍເປັນງົວເຖິກ ແລ້ວກໍຟືນເພິ່ນກໍກະກຽມໄວ້ແລ້ວ ເຮືອນເພິ່ນກໍໃກ້ຈະສຳເລັດແລ້ວ ຍັງແຕ່ມຸງແອ້ມເນາະ ຍັງແຕ່ແອ້ມຝາ ກໍຖືວ່າສຳເລັດນະທຸກຄົນ. ກໍຕິດຕາມເບິ່ງນຳກັນຕອນຕໍ່ໄປ. ບັນຍາກາດນີ້ກໍຢູ່ເຂດຊົນນະບົດເດີພີ່ນ້ອງເດີ. ມື້ນີ້ຊິມາຖ່າຍບັນຍາກາດໃຫ້ເບິ່ງຢູ່ເຮືອນນ້າບ່າວເນາະ. ທາງນ້າສາວເພິ່ນກຳລັງເກີມມາຢູ່ ເບິ່ງໃນເຮືອນເພິ່ນນີ້ຊິແລ້ວ ຍັງແຕ່ມຸງຫຼັງຄາເນາະ ມຸງຫຼັງຄາແລ້ວກໍຊິແລ້ວແລ້ວ ກໍຊິແລ້ວແລ້ວ. ໄປໃສບັດນີ້? ໄປໃສ? ໄປຫຼິ້ນ. ຢ່າວ່າເອົານ້ອງ ກໍເອົານ້ອງແລ້ວວ່າ ວ່າຊິໄປຫຼິ້ນ. ຈຸເຈົ້າໄມ່ໄດ້ໄປຕັກນ້ຳບໍ່ນ້າສາວ? ນ້ຳກິນຈຸເຈົ້າໄປຕັກຢູ່ເທີ. ອີລັດບໍ່ໄປຫາບ? ອີລັດເດ້ ຫາບໄດ້ບໍ່? ຫາບໄມ່ໄດ້. ນີ້ວ່າຫາບໄດ້. ມື້ນີ້ຊິມາຖ່າຍພາບບັນຍາກາດໃຫ້ເບິ່ງເດີພີ່ນ້ອງເດີ. ອັນນີ້ຄືແມ່ນ້ອງລິເດີນີ້ເດີ. ມື້ນີ້ກໍຂີ່ແຕ່ລົດຖີບຫ້າງເນາະ. ສະບາຍດີນະຕິ ສະບາຍດີກ່ອນ ນົບມືຂຶ້ນ ແບບອ້າຍບອກໃຫ້ເດີ. ສະບາຍດີ ນົບມືຂຶ້ນ. ມື້ນີ້ມາເບິ່ງບັນຍາກາດຢູ່ທາງພີ້ເດີ ພໍ່ແມ່ພີ່ນ້ອງເດີ. ທາງນ້າສາວເພິ່ນຄືມາຄືນີ້ແຫຼະເນາະ. ນັ້ນໆ ເຫັນບໍ່ ໝໍນ້ອຍໆນັ້ນມັນເປັນເດ້ ໝໍນ້ອຍໆມັນເຮັດເລີຍເດ້. ສະບາຍດີດູຫັ້ນ ສະບາຍດີ ສະບາຍດີກ່ອນ ສະບາຍດີ. ນີ້ ອາຍແລ້ວບາດນີ້. ໂອ້ຍ ກີ້ໜຶ່ງນີ້ຮອດມີອາຍເນາະ ບັດນີ້ລະພັດອາຍແລ້ວ. ສາວເພິ່ນກໍມາເນາະພີ່ນ້ອງ ມາເບິ່ງເຮືອນເພິ່ນນີ້ ເຮືອນນ້າບ່າວນີ້ແລ້ວ ແລ້ວນີ້ນະ ເພິ່ນມຸງສຳເລັດແລ້ວພີ່ນ້ອງ ໝົດຢູ່ຫຼາຍໝື່ນເຕີບເດ້. ຫຼັງຄານີ້ກໍໝົດຢູ່ໝື່ນປາຍພຸ້ນ. ເພິ່ນຊິຕຽມຈັດງານດອງແລ້ວພີ່ນ້ອງເນາະ ງານດອງລູກສາວເພິ່ນ. ກໍມາຕິດຕາມເບິ່ງນຳກັນພີ່ນ້ອງ. ມາຫວັງອາດຈະມາຖ່າຍພາບບັນຍາກາດໃຫ້ເບິ່ງເນາະ ວິຖີຊີວິດທາງພີ້ກະມີເບິດເລີຍແດ່. ໝູເພິ່ນນີ້ ເຫັນບໍ່ ໝູເພິ່ນນີ້. ໂອ້ຍ ໝູໂຕບັກໃຫຍ່ໆ ໝູເຖິກ. ງົວເພິ່ນນີ້ ນີ້ເຫັນບໍ່ ງົວເພິ່ນ ງົວເພິ່ນນີ້ກະ ເພິ່ນຕຽມຊິເຮັດງານດອງນີ້ແຫຼະພີ່ນ້ອງເນາະ. ໃຜຢາກໄຖ່ຊີວິດບໍ່ ຫຼືວ່າຈັ່ງໃດ ກໍໜ້າຈະບໍ່ແລ້ວດອກພີ່ນ້ອງ. ເຂົາກໍຕ້ອງອັນນັ້ນຄືເກົ່າເນາະ. ງົວໂຕນີ້ມັນແຮ່ ເຂົາວ່າມັນຍິກສົດເລີຍບໍ່. ນີ້ ຊິແຮ່ເຮັດຫຍັງ ຈັ່ງໃດເຂົາກໍເອົາເຮັດພູດໝົດແຫຼະ. ນາງນ້າສາວວ່າເຂົາຊິເອົາມາເຮັດດອງຫັ້ນແຫຼະ ງົວໂຕນີ້ກໍໄດ້ ມັນຢາກສົນ ເພິ່ນວ່າຈູງກໍບໍ່ໄດ້ເນາະ. ອັນນີ້ຄືຟືນເພິ່ນໄດ້ກຽມໄວ້ ປາດຕິໂທ ເພິ່ນຈັດຕຽມໄວ້ ພໍ່ແມ່ພີ່ນ້ອງເນາະ ກ່ອນຊິໄດ້ເຮັດດອງ ຜູກຂໍ້ຕໍ່ແຂນນີ້ກໍຫຼາຍອັນຫຼາຍຢ່າງເລີຍພີ່ນ້ອງ. ມາບາງກໍບໍ່ເຄີຍເຫັນ ບໍ່ເຄີຍອັນນີ້ຈັກເທື່ອດອກ ວ່າເພິ່ນກະກຽມແບບໃດເນາະ. ແຕ່ທາງນ້າບ່າວນີ້ເພິ່ນກໍຫາກະຍ້າຍຂຶ້ນມາຢູ່ເນາະ ແຕ່ເກົ່າເພິ່ນກໍຢູ່ລຸ່ມພຸ້ນແຫຼະ ຢູ່ລຸ່ມເພິ່ນບໍ່ມີຄົນພຸ້ນເດ້. ຫຼັງຈາກນັ້ນເພິ່ນກໍຍ້າຍຂຶ້ນມາຢູ່ນຳໝູ່ເນາະ ເພາະວ່າມັນ ຫຼາຍໆຄົນກໍເວົ້າວ່າຢ້ານແບບຜູ້ຮ້າຍອ້າຍຂະໂມຍຫັ້ນແຫຼະເນາະ ມັນຫຼາຍຢ່າງ ມັນຢູ່ໄກກັນ ເຈັບໄຂ້ໄດ້ພະຍາດກໍຍາກທຸກຄົນ. ເພິ່ນກໍເລີຍຂຶ້ນມາຢູ່ພີ້ເນາະ ມາຫວ່າງ ກໍເລີຍວ່າເຫັນເຮືອນເພິ່ນເນາະ ເພິ່ນເຮັດໃໝ່ ເພິ່ນເຮັດກະເດືອນສອງເດືອນພຸ້ນໄດ໋ທຸກຄົນເອີຍເນາະ. ຈົນມາຮອດດຽວນີ້ເພິ່ນກະເລີ່ມແອ້ມຝາແລ້ວເນາະ ແຕ່ເພິ່ນກະໄດ້ເງິນໄດ້ຄຳມາຈາກລູກແດ່ ລູກໄປເຮັດງານຢູ່ໄທແດ່ ຊ່ອຍກັນ ໄມ້ແຫຼະແມ່ນພໍ່ເຮັດເນາະ ແລ້ວກະພວກສັງກະເສາະສັງກະສີນີ້ລູກເພິ່ນຊື້. ໄປໄທນີ້ໄດ້ອີ່ຫຼີເດ້ພໍ່ແມ່ພີ່ນ້ອງເນາະ ບໍ່ແມ່ນບໍ່ໄດ້ ໄດ້ເນາະ. ອັນນີ້ກໍຄືລູກເພິ່ນໄປໄທເດ້ນີ້ ເຮັດເຮືອນເຮັດຊານເນາະ ຫຼັງບັກໃຫຍ່ທຸກຄົນ ໃຫຍ່ກວ່າເຮືອນບ່າວບາງອີກໄດ໋. ໄມ້ເໝິດນີ້ເດ້ທຸກຄົນ. ະປະມານນີ້ ເພິ່ນກະ ອັນນີ້ຈະເປັນອາລູຊິງເນາະ ອາລູຊິງນີ້ຈະຊື້ຢູ່ໃນບ້ານນີ້ເລີຍ ຊື້ຢູ່ໃນເມືອງຊົນນີ້ ເຫັນບໍ່ ເພິ່ນຈະອັນນັ້ນ ເພິ່ນມຸງຮຽບຮ້ອຍແລ້ວ ເພິ່ນມຸງເອງເນາະ ເພິ່ນມຸງເອງທຸກຄົນ. ອັນນີ້ຈະເປັນຂີ້ເຕົາໄຟເພິ່ນ ບ່ອນທີ່ເພິ່ນໜຶ້ງເຂົ້າໜຶ້ງນ້ຳ ເພິ່ນຈະເຮັດບ່ອນນີ້. ນີ້ ຜືນເພິ່ນກະກຽມໄວ້ໝົດແລ້ວພີ່ນ້ອງ. ທາງຂ້າງຫຼັງຈະເປັນໜອງສົງໜອງສະເນາະ ໜອງສະເກົ່າ. ນີ້ເດ້ ຈະປະມານນີ້ເດີທຸກຄົນເດີ. ເພິ່ນກະກະກຽມພວກຜືນພວກອັນນີ້ນີ້ແຫຼະໄວ້ ເພື່ອວ່າຈະໄດ້ທຳອາຫານ ມັນຍັງບໍ່ຍາກ ເພິ່ນວ່າເນາະ. ເພິ່ນແອ້ມໄວ້ເດ້ ບ່ອນຢູ່ບ່ອນເຊົ່າເພິ່ນເນາະ ເຮືອນຊານຫຼັງບັກໃຫຍ່ເດ້ພີ່ນ້ອງ. ເພິ່ນກໍ່ອໍ ຫົກ ເຈັດ ແປດ ເກົ້າ ເກົ້າເສົາທຸກຄົນ. ເອົ້າ ລົດອີ່ຫຍັງມັນໃຫຍ່ແທ້ນະ. ປະມານນີ້ເຮືອນຊານເພິ່ນທຸກຄົນ. ໂອ້ ງົວນີ້ມັນຈະຊົນແລ້ວຫວານະສາວ ວ່າເຮົາໃກ້ກໍສຽງດັງກຸກໆເຊີເນາະ ມັນຢາກໂດດໃສ່ໂລດ. ເອົາບັດນ້າບ່າວເຕຈູງເດ້ ມັນບໍ່ຊົນນະ. ນີ້ເຫັນບໍ່ ເຫັນບໍ່. ນີ້ເນາະ ກໍຄືເພິ່ນກອງຟືນ ນີ້ເຕັມທີ່ເລີຍທຸກຄົນ. ຟືນເພິ່ນອອກໄປຕັດເອົາຢູ່ໜ້າພຸ້ນແຫຼະເນາະ ເພິ່ນຕັດ ແລ້ວເພິ່ນມາກອງໄວ້ເປັນລະບຽບຮຽບຮ້ອຍເນາະ ບໍ່ວ່າຈະເປັນຟືນໃຫຍ່ຟືນນ້ອຍ ເພິ່ນກະຕຽມໄວ້ຮຽບຮ້ອຍແລ້ວທຸກຄົນ. ໝູເພິ່ນນີ້ກໍໂຕບັກນີ້ນະ. ໂອ້ ໄອ້ເທິງ ໄອ້ເທິງ ທິງຫັ້ນນະ ສຽງດັງຫຶມຫຳຫຶມຫຳເນາະ. ຄືບ່ອນນີ້ເພິ່ນຈະເປັນບ່ອນຊອຍໄມ້ເລີຍເນາະ ເພິ່ນຊອຍໄມ້ເຮັດເອງນະ ບ່າວເພິ່ນກໍໄດ້ນະ. ມາບ້າງກໍຖ່າຍພາບບັນຍາກາດຊ່ຳນີ້ແຫຼະທຸກຄົນເອີຍ ໃຫ້ໄດ້ເບິ່ງນຳກັນເນາະ. ນີ້ໝູເພິ່ນນີ້ ໂຕບັກໃຫຍ່ໆໜຶ່ງນີ້ ເຫັນບໍ່ ໝູໂຕບັກໃຫຍ່ເນາະ ຜູກໄວ້ເລີຍ. ມີໄດ້ເອົາໄປຊຳບໍ່ ໝູນີ້ບໍ່? ບໍ່ໄດ້ເອົາໄປຊຳບໍ່? ໝູໂຕບັກໃຫຍ່ໜຶ່ງທຸກຄົນ ຈະເປັນໝູນ້ອຍໝູໃຫຍ່ມີໝົດ. ໂຕນີ້ເດ້ ໂຕນີ້ລູກມັນບໍ່ນີ້? ໂອ້ ເພິ່ນເອົາມາລ້ຽງໄວ້ ກະກິນມື້ດອງນີ້ລະຫວາ? ເພິ່ນຕຽມໄວ້ເນາະ. ຄັນຊ່ຳນີ້ນີ້ໂຕຈັກແສນນີ້ຫະ ຊື້ນີ້ຈັກພັນນີ້? ຊິໄດ້ປະມານ 8-9 ແສນ ຜົມບໍ່ຈັກເດ້ເນາະ. ແຕ່ໂຕນ້ອຍໆອອກມາຍັງ 1,000 ແຫຼະ. ມັນຈ້ອຍອີ່ຫຼີໝູນະກໍໄດ້. ຊຸເຈົ້າກໍຫາເອົາຫຳຄືກັນລະວະ ເກີມັນ. ຂອງຊຸເຮົາມີທັນຫຳກະ ຂະໜາດເກີເປັດໝົດກ່ອນ ໄດ້ໄປຊື້ຢູ່ເມືອງພຸ້ນ. ແຕ່ປະມານນີ້ເດີທຸກຄົນເດີ. ຕຽມງານແຕ່ງລູກສາວເນາະ ລູກສາວເພິ່ນນີ້ເອົາຜົວເນາະ ເອົາຜົວຢູ່ເໜືອພຸ້ນແຫຼະ ເພິ່ນກໍເລີຍຕຽມໄວ້ເນາະ ກັບແມ່ເຂົານ້ອງລິນີ້ແຫຼະ ອັນນີ້ກໍໄດ້ ແມ່ເຂົານ້ອງລິ ເພິ່ນກະກຽມ ຕຽມໄວ້ເນາະ ມີເພິ່ນເລີຍແດ່ ສິ້ນແພເພິ່ນເລີຍ ເພິ່ນຕຽມໄວ້ແຫຼະ ຮີດຄອງທາງພີ້ມັນຫຼາຍເຍອະແຍະເລີຍທຸກຄົນ. ມີສິ້ນມີແພ ສົມບັດສົມໝາ ຜູ້ເຖົ້າຜູ້ແກ່ອີກນະ ຫຼາຍຢ່າງເລີຍທຸກຄົນເນາະ. ຖ້າໃຜເອົາລູກເອົາຜົວທາງພີ້ນະ ຖືວ່າຍາກຫຼາຍເນາະ ມີຫຼາຍອັນຫຼາຍຢ່າງ ແລ້ວກະຕ້ອງໄດ້ກະກຽມ ແຕ່ງເຄື່ອງແຕ່ງຂອງອີ່ຫຍັງຕ່າງໆເນາະ. ປະມານນີ້ ມາວ່າງກໍມາຣີວິວ ຫຼືວ່າມາອັບເດດໃຫ້ເບິ່ງນຳກັນ. ຖ່າຍລົງລຸ່ມບໍ່ໄດ້ເນາະ ເພາະວ່າເດັກນ້ອຍບໍ່ນຸ່ງເສື້ອນະທຸກຄົນ. ບໍ່ ງົວເພິ່ນກໍຜູກໄວ້ ຈ່ອໄວ້ຢູ່. ງົວໂຕນີ້ກໍຊິຫຼາຍພັນເຕີບຢູ່ ເບິ່ງນີ້ ງົວເຖິກ ງົວເຖິກໂຕບັກໃຫຍ່ໆໜຶ່ງ. ເພື່ອຮອດມື້ງານກໍຄືຊິຈ່ອຍມາແລ້ວເນາະ ມັນກໍບໍ່ໄດ້ກິນອີ່ຫຍັງນະທຸກຄົນ. ແຕ່ປະມານນີ້ເນາະ ອັນນີ້ຄືສັດທີ່ເພິ່ນຈະເອົາມາຕຽມເຮັດອາຫານໃຫ້ແຂກຄົນກິນນັ້ນນະທຸກຄົນ ເພາະວ່າເພິ່ນບໍ່ໄດ້ມີເງິນທີ່ຈະຊື້ອາຫານໃຫ້ຄົນກິນ ເພິ່ນກໍເລີຍມີສັດ ກໍຕ້ອງຊື້ເອົາສັດ ເນາະ ມັນກໍຊິຫຼາຍໆແດ່. ເອົ້າ ວິດີໂອໜ້າພົບກັນໃໝ່ເດີທຸກຄົນເດີ. ຄລິບນີ້ກໍມາເລາະເບິ່ງເຮືອນເພິ່ນ. ມື້ໜ້າພົບກັນໃໝ່. ສະຫວັດດີ ສະບາຍດີທຸກຄົນ.